ນແນວກິນຄັບຜົມ ອຸ່ນກັນໄກ່ຄັບຜົມ ຂອງຝາກຈາກປະຍອມຄືເກົ່າຄັບ ຢູ່ໃນຖົງຄັບຜົມ ເພິ່ນເຮັດລຽບຮ້ອຍແລ້ວຄັບ ເພິ່ນຝາກມາ ແລ້ວກໍຊິມາອຸ່ນກິນກັນຄັບຜົມມື້ນີ້. ຫ້າຄົນ ຫົກຄົນ ຝາກຈາກທາງບ້ານ ບໍ່ເຫັນ ເອົາຕໍ່ກ່ອນພີ່ນ້ອງ. ພໍກິນນະ. ມາ ແຊບພີ່ນ້ອງ. ກິນບໍ່ກິນ ກິນແກງໜໍ່ໄມ້ນຳ ມາຫຼາຍຢ່າງ ຫຼາຍຄົນຄັບມື້ນີ້. ໄປຫຼິ້ນນຳນ້ອງນຳນຸ່ງ ມີກັບເຂົ້າກັບນ້ຳກິນ ເປັນໂຮມກໍມີພີ່ນ້ອງ. ຕຳບັກຫຸ່ງ ມີຖົງເຊເວັ່ນ ໜໍ່ຂ່າກໍມີເດ້ ຢູ່ໃນຖົງເຊເວັ່ນ ກິນໂນນ ພີ່ນ້ອງ ກິນໂນນ. ແນວກິນແບບຫຼາຍ. ເອົາ ປູປາຊິວ ກ່ອນພີ່ນ້ອງ. ໝົກ ໝົກ. ຜັກກະຫຼາຍ ກະໂດນ ກະໂດນນ້ຳ. ໃບບາດໄຟກໍມີ ຫຼືແກງໜໍ່ໄມ້. ມາກິນເຂົ້ານຳຫົກຄົນຄັບພີ່ນ້ອງເອີຍ. ກິນນູນ ຮູ້ບໍ່? ແຊບພີ່ນ້ອງເອີຍ ມາ ມາ. ໝົກປາຊິວ.